ຄັນໃຫ້ກໍເອົາ. ບໍ່ແມ່ນໃຫ້ເດ້. ບໍ່ ຊິໄປປູໃຫ້. ແບບນັ້ນໃຄແນ່ເວົ້າເລີຍ. ນີ້ຊິເອົາເມຍກໍບໍ່ຮູ້ວ່າຊິພາເມຍໄປນອນໃສ. ກໍນອນເຮືອນອ້າຍນີ້ແຫຼະ. ບໍ່ຢາກໃສ່ເລີຍ. ຂອງຝາກໃຫ້ຫຼານ ເບົາກິພີ່ນ້ອງເອີຍ. ໄປ ລົງເລີຍກິ ຈັບກ້ອງ ຕຽມກໍໄດ້ພີ່ນ້ອງ. ນີ້ ເຕັມລົດເບົາກິເລີຍພີ່ນ້ອງເອີຍ. ນີ້. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາຢູ່ໃນລົດ ຢູ່ໃນລາງເນາະ ກັບບ່າວກິລິຍາ ຫຼືວ່ານ້ອງຊາຍຂອງບ່າວຝົນ ພີ່ນ້ອງເນາະ. ຕອນນີ້ກໍບ່າວເຈັບກັບບ່າວກິລິຍາກຳລັງເດີນທາງໄປໂຮງພະຍາບານ ພີ່ນ້ອງເອີຍ ໄປເບິ່ງຫຼານ. ແລ້ວກະບ່າວເຈັບກໍບໍ່ໄດ້ເດີນທາງໄປໃສ ມີແຕ່ເຈົ້ານ້ອຍຊິເດີນທາງ. ເລື່ອງເຮືອນນ້ອງນ້ຳຫວານແມ່ນໃຫ້ອ້າຍນ້ອຍຈັດການ. ອ້າຍເພິ່ນຈັດການຮຽບຮ້ອຍ ແຕ່ວ່າບໍ່ທັນໄປອັບເດດ ແຕ່ວ່າຝາກໃຫ້ອ້າຍເພິ່ນຈັດການເລີຍ ວ່າທາງເຮົາກໍບໍ່ທັນມີພາລະກິດ ພີ່ນ້ອງເອີຍ. ເພາະວ່າອ້າຍລາວໃຊ້ດ່ວນ ພີ່ນ້ອງເນາະ ມາເອົາຫຍ້ານີ້ທາງຫຼັງລົດ ພີ່ນ້ອງເອີຍ. ແຕ່ວ່າເຮົາຊິເຂົ້າໂຮງໝໍກ່ອນເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບ Channel ຄືເກົ່າຄືເດີມ ພີ່ນ້ອງເນາະ. ໄປ ສະບາຍດີເດີ. ຂັບລົດເດ້ ຢ່າເຖາະ ຟາງນີ້ບໍ່ໄດ້ໃສ່ໃໝ່ເດີ ພີ່ນ້ອງເດີ. ເພາະວ່າບໍ່ໄດ້ຖື ເພາະວ່າເຮົາໄປວຽກ. ໂອ້ຍ ເກືອບຈັບກ້ອງນະ ເກືອບຕົກໄປນະ. ຂອງຝາກໃຫ້ຫຼານ ເບົາກິ ພີ່ນ້ອງເອີຍ. ໄປ ລົງເລີຍກິ ຈັບກ້ອງ ລົບກວນ. ຢູ່ໃສລະ? ອັນນີ້ວະ ໄປ ພີ່ນ້ອງເອີຍ ໄປຢາມຫຼານກ່ອນ ກົດເກີບ ຢຸດຄລິບ ເຂົາເຈົ້າບໍ່ໃຫ້ຖ່າຍ ຢຸດຊື່ໆ. ອຸ້ຍ ຖືກບັນທຶກ. ໄດ້ຢູ່. ຜູ້ໃດບໍ່ສະບາຍ? ສະບາຍດີເດີ. ເອົ້າ ລູກນ້ອຍ ອັນນີ້ລູກໃຫຍ່ນ້ອຍ. ເອົ້າ ຂອງຝາກ. ຂອບໃຈ. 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 ນອນບໍ່? ຊິນອນບໍ່ ຈະນອນ? ນອນ ນອນມື້. ນອນຈັກມື້? ຈັກ ຄືນ ລືມຊື້ນ້ຳ. ຍ່າງຢູ່ນ້ຳພຸ້ນ. ໄປແຕ່ຈັກໂມງກີ້? 1 ໂມງກາງຄືນພຸ້ນລະ. ຕີ 1 ພຸ້ນນະ. ເປັນຫຍັງອາການ? ເຈັບທ້ອງ. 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 ເຈັບທ້ອງເບິດນະເດັກນ້ອຍ. ເຈັບທ້ອງເບິດ. ຖາມເຂດນັ້ນກໍເຈັບທ້ອງເບິດ ເຂົາເຈົ້າວ່າ ລູກເຂົາ. ເດັກນ້ອຍຢູ່ເຮືອນນີ້ບໍ່ເປັນຫຍັງບໍ່? ຄືໃດ? ລູກສາລະເພັດເປັນຫຍັງ? ເປັນຫຍັງ? ບໍ່. ເຫັນບ່າວຝົນພານ້ອງສາວໄປໂຮງບານ ຈະໄດ້ອາການດີຂຶ້ນບໍ່? ຄະແນຢູ່ ຍັງບໍ່ທັນເປັນດອກ. ຮະ? ໝໍລາວວ່າຈັ່ງໃດ? ເຮົາກໍບໍ່ໄດ້ຖາມ. ເຂົາອີໂກ້ບໍ່? ອີໂກ້. ຫັກບໍ່ ຫຼືວ່າພິກຊື່ໆ? ອັນນີ້ບໍ່ໄດ້ຖາມເພິ່ນຊ້ຳ. ບໍ່ທັນໄດ້ຖາມເພິ່ນ. ບໍ່ໄດ້ຖາມເນາະ. ອໍ ຄືມີແຕ່ເຫັນເຂົາພັນແພຊື່. ເຕະບານ ແຂ່ງຂັນກິລາຂາພິກ ແມ່ນບໍ່? ແຂ່ງຂັນລະດັບຫ້ອງ ບໍ່ເຖິງລະດັບໂຮງຮຽນ ລະດັບຫ້ອງ ເພາະວ່າມີກິດຈະກຳທາງໂຮງຮຽນຈັດຕະຫຼອດເລີຍນະ ທຸກປີນະ. ມີແຕ່ວ່າກວນເອື້ອຍເພິ່ນນະ ກັບເດ້ເຮົາ. ເພາະວ່າໄປສົ່ງເຄື່ອງຂອງ ແລ້ວກະເດີນທາງໄປພຸ້ນແຫຼະ ຈະກຳໃຫຍ່ໄປເບິ່ງເຮືອນ ອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ເພາະວ່າອ້າຍນ້ອຍເພິ່ນຈັດການ ເພິ່ນມ້າງຮຽບຮ້ອຍ ອ້າຍເພິ່ນວ່າ ເພາະວ່າທາງບໍ່ຕື່ນບໍ່ວ່າງ. ໄປ ຢຸດຄລິບກ່ອນກໍໄດ້. ໄປ ກິນໄປ ກັບກ່ອນ. ຄາວດຽວ ດຽວວ່າກັນ. ປ້ານີ້ ອົບເດັກນ້ອຍນັ້ນແຫຼະ. ໄປພີ່ນ້ອງເອີຍ ເດີນທາງກັບບ້ານກ່ອນພີ່ນ້ອງເອີຍ. ນີ້ພີ່ນ້ອງ ໄປ ທາງບ່າວເຈັບກະນັ້ນແຫຼະ ໄປເອົາຫຍ້າ ທຽມກໍໄດ້ພີ່ນ້ອງ. ນີ້ ເຕັມລົດບົກກີ້ເລີຍພີ່ນ້ອງເອີຍ. ນີ້ເບິ່ງ ຖ່າຍຮູບໄວ້ພີ່ນ້ອງ. ນີ້ນະ ໄປສົ່ງຢູ່ບ້ານ ແລ້ວກໍກັບມາ ກັບມາແລ້ວກໍເດີນທາງຕໍ່ເລີຍພີ່ນ້ອງເອີຍ. ໄປ ດີແລ້ວ ຕອນນີ້ບໍ່ຮ້ອນປານໃດ ລົດບໍ່ເຈັບນີ້ ຈອດໄວ້ບ່ອນແດດນີ້. ໂອ້ຍ ໄປ ໂຮງໝໍເມືອງ. ອ້າວ ບໍ່ເຫັນຊ້ຳ ບໍ່ເຫັນເລີຍພີ່ນ້ອງ. ໄປ ໄປພີ່ນ້ອງ ເດີນທາງກັບບ້ານກ່ອນພີ່ນ້ອງເອີຍ. ໄປສົ່ງຍາທຽມຢູ່ເຮືອນກ່ອນ ໄປປະຍາທຽມ ດຽວວ່າກັນພີ່ນ້ອງເອີຍ. ມາ ວັນນີ້ຮອດ ວັນນີ້ຮຽບຮ້ອຍ. ບໍ່ຕູນກໍຢູ່ນີ້ແຫຼະພີ່ນ້ອງເອີຍ. ນີ້ ບໍ່ຕູນຢູ່ນີ້ ນີ້ ບໍ່ແມ່ນຫຼັງໃດກໍຫຼັງໜຶ່ງນີ້ ບໍ່ຕູນຢູ່ນີ້. ນີ້ ອ້າຍເຂີຍເພິ່ນຂຶ້ນບ້ານໃໝ່ພີ່ນ້ອງ. ຖ່າຍດູເລີຍ ລົງລຸ່ມເລີຍ ແລ້ວກໍໄປຖອຍໃສ່ຫັ້ນ ກົນໃສ່ຫັ້ນເດີ ຊິລົງໄປກວກ. ໄປທາງນັ້ນກໍໄດ້ນະ ໄປເລີຍ ໄດ້ບໍ່ທາງນັ້ນ ວ່າຖອຍກໍໄດ້ ໜ້າຕາ. ສະເພີເກະ ສະເພີກະຕານ ບໍ່ເຫັນ. ລັກແລ້ວ ລັກແລ້ວ ລັກມາຕໍ່ນະ. ພໍແລ້ວ ພໍແລ້ວ ຢຸດກ່ອນ. ນີ້ ນ້ອງບອງພີ່ນ້ອງເອີຍ. ເທີ ສຸດ ເຕັມສຸດເລີຍ. ສະບາຍດີເດີ. ໂດຍ ສະບາຍດີເດີ. ເຮັດຫຍັງຫະ? ປູນີ້ ປູເດີນ. ຊິເຮັດຫຍັງ? ບໍ່ ຊິເຮັດແບບນີ້ ຖ້າບ່າວຕູນກັບນ້ອງບອງມີງານດອງນີ້ ຊິໄປປູໃຫ້ເລີຍ. ຊິໃຫ້ຟຣີບໍ່? ປູໃຫ້ຟຣີ ແຕ່ຖ້າບໍ່ທັນປູເດີນເດ້. ຖ້າປູເດີນນະບໍ່ທັນເດ້. ແມ່ນ ຢູ່ທາງນີ້ຊະ ມັນມືດ. ຄວາມຈິງເດ້ ຕົວຢ່າງວ່າ ຈຸນ້ອງນີ້ເອົາເຕັນແມ່ນບໍ່? ມີງານນີ້ເອົາເຕັນ ເຮົາຊິໄປປູໃຫ້ນີ້ ບ່ອນພອດນີ້ ຈຶ່ງບໍ່ເປື້ອນ. ເອົາບໍ່ແບບນັ້ນ? ແຕ່ວ່າຖ້າບໍ່ທັນປູຢູ່ນີ້ເດ້ ຄັນປູກ່ອນນະ ຊິແກະມັນກໍບໍ່ໄດ້ ແຕ່ຖ້າບໍ່ທັນປູນະ. ຄັນໃຫ້ກໍເອົາ. ບໍ່ແມ່ນໃຫ້ເດ້. ບໍ່ ຊິໄປປູໃຫ້. ແບບນັ້ນໃຄແນ່ ເວົ້າແລ້ວໃຫ້. ໂອ້ຍ ນີ້ ຄິດວ່າຊື້ເທົ່າໃດນີ້? ຕາມນ້ອງຄິດເອົາ. ບໍ່ຮູ້ ນ້ອງບໍ່ເຄີຍ. ປະມານ ຄວາມບໍ່ເຄີຍ ປະມານ 3 ລ້ານ. 3 ລ້ານ. 3 ລ້ານປາຍ. ປະມາດໂພດ 3 ລ້ານ ວິ ຫຍ້າທຽມໄດ໋ນີ້. ໃສ່ບ່າວຕູນເດ້. ຕອນເຊົ້ານີ້ມາຢູ່ ມາຢູ່ຄາວດຽວແລ້ວກໍ ມີວຽກມີງານ. ໂມ ຈັບກ້ອງໃຫ້ແດ່ ຊິ ນີ້ແຫຼະເຮືອນອ້າຍ. ພາກັນມາຄັ້ງແລກ. ໂດຍ ໄປ ມາກິ ນ້ອງບ້ອງຢູ່ຊື່ໆກໍໄດ້ ຄິດວ່າມີບ່າວຕູນຊິຊວນ ນ້ອງບ້ອງບໍ່ຢາກໃສ່ເລີຍ. ໂອເຄ ດີງາມ. ມີເພງຢູ່ພີ່ນ້ອງເອີຍ. ປະເລີຍ. ໄປຫາເຊົ່ານຳເຂົາ. ຊື້ ຄືວ່າມັນເກົ່າແທ້ ເກົ່າ ຕົວສະໜາມເກົ່າ ເຂົາໄຖຍອກອອກ ເພາະວ່າເຂົາໃສ່ໃໝ່ເດ້ ເຮົາບໍ່ມີເງິນເນາະ. ໂອ້ ເປີດເພງເລີຍ ອຸ້ຍ ຕິດກ່ອນ ຢຸດກ່ອນ. ບອກນັ່ງເບິ່ງ ເມົາບໍ່? ບໍ່ໄດ້ກິນຊ້ຳ. ຮະ? ບໍ່ໄດ້ກິນ ບໍ່ໄດ້ກິນນຳເຂົາ. ໂອເຄ ອັດຮຽບຮ້ອຍ. ມາແຕ່ຈັກໂມງນ້ອງບອງ? ມາແຕ່ 4 ໂມງ. 4 ໂມງເຊົ້າ. ປາດໂທ້ ບໍ່ທັນເມືອເລີຍ. ໃກ້ກັນເລີຍພີ່ນ້ອງ ຕິດເຮືອນບ່າວເຈັບພີ່ນ້ອງ. ເຮືອນບ່າວເຈັບ ຕິດກັນກັບເຮືອນພີ່ນ້ອງ. ແມ່ນ ຕິດກັນ. ຢູ່ຫັ້ນເຮືອນອ້າຍ ຢູ່ຫັ້ນເຮືອນແມ່. ອັນນີ້ຮ້ານບ່າວເຈັບ ແຕ່ວ່າບໍ່ແລ້ວ ເຊົາເລີຍ ບໍ່ເຮັດ. ນັບແຕ່ພີ່ເອື້ອຍເສຍ ເຂົາບໍ່ໃຫ້ເຮັດ ກໍບໍ່ເຮັດເລີຍ. ດຽວນີ້ເຮັດໄດ້ ແຕ່ວ່າເຮົາບໍ່ໄດ້ເຮັດແລ້ວ. ອັນນີ້ເດ້ ເຮືອນອ້າຍ ເຮົານີ້ບໍ່ມີ ບ່າວເຈັບບໍ່ມີເຮືອນເລີຍ. ນີ້ແຫຼະ ນີ້ຊິເອົາເມຍກໍບໍ່ຮູ້ວ່າຊິພາເມຍໄປນອນໃສ. ກໍນອນເຮືອນອ້າຍນັ້ນແຫຼະ. ໂອ້ ເພງພີ່ນ້ອງເອີຍ ດຽວວ່າກັນ. ໄມ່ໄດ້ປະຈັ່ງຊີ້ແຫຼະ. ຕອນແລງບາງທີຊິມາມ້ຽນ ຄັນທັນບອກກັບມື້ອື່ນ ບໍ່ສົ່ງຊິເສຍດອກ. ມີແຕ່ຈັ່ງຊັ້ນແຫຼະ ນ້ອງບອງ ຂອບໃຈຫຼາຍໆເດີ. ກິນອີ່ມຢູ່ບໍ່ຢູ່ຫັ້ນ? ຂອງກິນຫຼາຍ ຂອງກິນຫຼາຍ. ໂດຍ ບໍ່ຄ່ອຍໄດ້ຍິນພີ່ນ້ອງເອີຍ ບໍ່ໄດ້ໃສ່ໄມພີ່ນ້ອງ ມັນກໍບໍ່ຄ່ອຍໄດ້ຍິນ. ຊິຢູ່ນີ້ບໍ່ນ້ອງບອງ ຫຼືວ່າໄປຢູ່ຫັ້ນ? ເພາະວ່າອ້າຍກໍຊິໄປແລ້ວ ບໍ່ແມ່ນໄລ່ເດ້. ກໍຊິຢູ່ນີ້ແຫຼະ ມັນເຢັນຢູ່ນີ້ເນາະ ຢູ່ຫັ້ນອຶດອັດແດ່ໜ້ອຍໜຶ່ງ. ກໍຄິດວ່າຊິກັບ ແຕ່ວ່າບໍ່ມີກະແຈລົດ ແຕ່ວ່າລົດ ບໍ່ ຂີ່ນຳຈຸອ້າຍກໍໄດ້. ກໍອີ່ຕຸນແມ່ ອີ່ແມ່ກໍຢູ່ນີ້. ໝໍກໍຈັກໜ່ອຍເຂົາມາຮັບແມ່ ເພາະວ່າບໍ່ມີກະແຈເດ ຊິເຮັດແນວໃດ? ຖ້າຢາກເມືອພັກຜ່ອນຫັ້ນນະ. ແມ່ນ ນ້ອງກໍຢາກເມືອພັກຜ່ອນ ແຕ່ວ່ານ້ອງຊອກເບິ່ງ ທີ່ຢືມກະແຈລົດນ້ອງໄປ ບໍ່ເຫັນ. ຈັກໜ່ອຍຈຶ່ງເບິ່ງກໍໄດ້ ມີແຕ່ບອກເຂົາ ຂອບເຂົາວ່າເບິ່ງກະແຈເດີ ກໍເມືອນຳຈຸອ້າຍນະ. ຄັນທັນກໍບາງທີຊິໄປອັບເດດພຸ້ນແຫຼະ ອ້າຍນ້ອຍລາວເຮັດເຮືອນ ເພາະວ່າທາງອ້າຍນ້ອຍເພິ່ນຈັດການແລ້ວ ຄັນບໍ່ທັນມື້ນີ້ກໍໄປມື້ອື່ນ ແຕ່ວ່າຈັ່ງໃດກໍອ້າຍເພິ່ນກໍຈັດການຫັ້ນແຫຼະ ເຮົາບອກໃຫ້ອ້າຍເພິ່ນເຮັດເລີຍ. ອ້າຍນ້ອຍ ໄດ້ອ້າຍນ້ອຍ ຢູ່ບ້ານປະຫຼາຍນີ້ ເຮົາໄປກິນເຂົ້າມື້ນັ້ນເດ້ ພີ່ນ້ອງບໍ່ຕູນນັ້ນເດ້. ມັນເປັນຊ່າງ ກໍບໍ່ໄດ້ເປັນຊ່າງ ແຕ່ວ່າຊ່ຳຕອກເປັນຫຼອກເປັນຫຼຽບນີ້ ລາວເຮັດເປັນຢູ່ ເຮືອນລາວກໍລາວເຮັດເອງຫັ້ນນະ. ເຮັດເຮືອນຜູ້ໃດ? ນ້ອງນ້ຳຫວານ ຮູ້ຢູ່ຕິ? ຮູ້ບໍ່? ໄປ ຊິມາສົ່ງ. ໂດຍ. ອໍ ເຈົ້າ ແມ່ມາແລ້ວ. ນີ້ແມ່ບໍ່ເຈັບພີ່ນ້ອງ ໂພດ ໂພດ ແມ່ບໍ່ເຈັບ. ເຮີ້ຍ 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 ຄົນຂີ້ລັກ. ແມ່ບໍ່ເຈັບພີ່ນ້ອງເອີຍ ໂພດ ເຖົ້າແຮງເລີຍ ເຖົ້າແຮງເລີຍ ແມ່ບໍ່ເຈັບກໍໄດ້. ເມືອບໍ່ຈຸອ້າຍ? ແລ້ວຊິໄປເບິ່ງກ່ອນ. ໂດຍ. ຂອບແມ່ແລ້ວກໍ ກໍຊັ້ນຊິຖ້າກ່ອນຊັ້ນ. ໂດຍ. ເດີ ໄປຂອບເອົາ. ໄປພີ່ນ້ອງເອີຍ ເດີນທາງໄປສົ່ງນ້ອງບອນພີ່ນ້ອງເອີຍ. ພຸ້ນ ລົດນີ້ບໍ່ມີວັນເມົາດອກ ນ້ອງບອງວ່າ ບໍ່ຄືລົດບໍ່ເຈັບ. ລົດນີ້ເມົາ ລົດນີ້ເມົາ. ອັນນີ້ກໍແມ່ນແຫຼະ ແນ່ ບໍ່ໄດ້ເດ້. ນ້ອງບອງເມົາພີ່ນ້ອງເອີຍ. ສວຍດັງ. ນ້ອງເອີຍ ບໍ່ຮູ້ວ່າໄອ້ຕູນເພິ່ນຍັງຢູ່ເຮືອນຫຼືບໍ່. ເອີ ບໍ່ເປັນຫຍັງ ເພາະວ່າເຮົາກໍໄປເອົາລົດຢູ່ທ່າແຕງພີ່ນ້ອງເອີຍ ເພາະວ່າເຮົາຈອດລົດປະຢູ່ຫັ້ນພີ່ນ້ອງເອີຍ. ເລື່ອງບ້ານນ້ອງຫວັນໃຈພີ່ນ້ອງ ກະໃຫ້ນ້ອຍເພິ່ນຈັດການ ແຕ່ວ່າທາງເຮົາກະໄປອັບເດດບໍ່ທັນ ແຕ່ວ່າໃຫ້ເພິ່ນຈັດການແຫຼະ. ອັນໃດນ້ອງນ້ຳຫວານຕ້ອງການເຮັດໄປພີ່ນ້ອງເອີຍ ແຕ່ວ່າມື້ອື່ນແນ່ນອນພີ່ນ້ອງ ຕ້ອງໄດ້ໄປ ຖ້າບໍ່ໄປບໍ່ໄດ້ ເພາະວ່າງົບນ້ຳບໍ່ເຈັບກໍຍັງມີຢູ່ພີ່ນ້ອງເອີຍ. ແຕ່ວ່າກະອີ່ຫຍັງບໍ່ພໍບໍ່ເຈັບກໍຊິຊື້ໃສ່ພີ່ນ້ອງ. ໄປ ແຕ່ວ່າເດີນທາງປ້ອງກ່ອນພີ່ນ້ອງເອີຍ. ດຽວວ່າກັນ. ນ້ອງບອງມີໜ້າທີ່ເຮັດວຽກຫຍັງຢູ່ຫັ້ນນ້ອງບອງ? ຕອນເຊົ້າກະລົງໄປໜຶ້ງເຂົ້າ. ອໍ ແຕ່ 4 ໂມງເລີຍ. ໂດຍ. ລົງໄປໜຶ້ງເຂົ້າ. ລົງໄປໜຶ້ງເຂົ້າແລ້ວກະເຮັດວຽກທົ່ວໄປນີ້ແຫຼະ ລ້າງຜັກ. ອໍ ໜຶ້ງເຂົ້າລຽບຮ້ອຍແລ້ວ ລ້າງຜັກລ້າງຫຍ້າ. ໂດຍ. ບໍ່ໄດ້ຮັບໃຊ້ແຂກບໍ່? ຮັບໃຊ້. ຮັບໃຊ້ແຂກພ້ອມ. ໂດຍ ໂດຍ ໂດຍ. ແຂກມາກໍຮັບໃຊ້ແຂກ. ວ່າຕອນນີ້ເຂົາເຈົ້າກໍກຳລັງຟ້ອນ. ອໍ ຕອນນີ້ເຂົາຟ້ອນແລ້ວ ມັນວິດວຽກເຮົາແລ້ວ. ໂດຍ. ເພາະວ່າເຮົາຮັບໃຊ້ແຕ່ເຊົ້າພຸ້ນແຫຼະ ປ່ຽນກັນ ຜູ້ໃດຊິອັນນັ້ນຕໍ່ພີ່ນ້ອງເອີຍ. ແຕ່ວ່າຕອນນີ້ຮອດແລ້ວພີ່ນ້ອງ ສານແລ້ວພີ່ນ້ອງເອີຍ. ແຕ່ວ່າຊິສົ່ງຮອດນີ້ເດີນ້ອງບອງເດີ. ຈະລົງເອງ ເພາະວ່າທາງອ້າຍກໍພຸ້ນແຫຼະ ທາງຈຸອ້າຍກໍຊິເດີນທາງໄປ. ຂອບໃຈຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງ. ໄປ ພີ່ນ້ອງເອີຍ ໄປເຈີກັນມື້ອື່ນ ຄັນຊິໄປມື້ອື່ນກໍໄປນຳກັນ. ໂດຍ. ກັບບ່າວຕູນພີ່ນ້ອງເອີຍ ໄປ ຍ່າງໄປ ໄປຕໍ່ພີ່ນ້ອງເອີຍ.